ສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນເນາະ. ຂໍທັກທາຍສະບາຍດີພີ່ນ້ອງ FC ສູ່ຄູ່ສູ່ຄົນ ເພື່ອນຝູງທັງຫຼາຍ. ປີນີ້ປີແປດສອງຫົນພີ່ນ້ອງ 2026 ປີແປດສອງຫົນ ຄົນປ່ຽນໃຈພີ່ນ້ອງ. ໄດ້ຈັ່ງວ່າປ່ຽນໃຈ ປ່ຽນໃຈເດ້ ຜູ້ບ່າວຜູ້ສາວນີ້ນັດກັນໄວ້ວ່າ ປີນີ້ອ້າຍບໍ່ມີເງິນຊິໄປແຕ່ງນ້ອງ ອ້າຍຊິເຮັດໄຮ່ເຮັດນາຫຼາຍໆປີນີ້ ຫວັງວ່າເຂົ້າຂຶ້ນນາປາຂຶ້ນເລົ້າ ແລ້ວຊິຂາຍເຂົ້ານີ້ໄດ້ເງິນແລ້ວຊິໄປແຕ່ງເຈົ້າ. ສັນຍາກັນໄວ້ ອືເນາະ ຫໍ່ໝົກພີ່ນ້ອງ. ບັດມາຮອດເດືອນ 5 ພາ 6 ມາແລ້ວ ຊິເຮັດໄຮ່ເຮັດນາແລ້ວ ຮອດເດືອນ 7 ເດືອນ 8 ເລີຍ ບໍ່ມີຝົນພີ່ນ້ອງ ຝົນແລ້ງ. ມັນເປັນແປດສອງຫົນເນາະ ຜູ້ສາວກະບໍ່ມີທາງຄອງແລ້ວບັດນີ້ ເພາະວ່າຝົນມັນກະບໍ່ຕົກເລີຍ. ອາໄສວ່າຜູ້ບ່າວວ່າຊິຂາຍເຂົ້ານາເນາະ ເຂົ້ານາປີນີ້ແລ້ວຊິແຕ່ງ. ຜູ້ສາວລະອົດລົນທົນບໍ່ໄດ້ ໄປໄທບັດນີ້ ໜີໄປໄທພີ່ນ້ອງ. ໃນຊີວິດຈິງເນາະ ໜີໄປໄທແລ້ວ ແລ້ວຄິດວ່າຊິມາຖ້າເອົາກັບຜູ້ເກົ່ານີ້ ຄືຊິບໍ່ໄດ້ແລ້ວແຫຼະ ເພາະວ່າລາວກໍບໍ່ມີຫຍັງ ລາວຊິຂາຍເຂົ້ານາປີນີ້ຈັ່ງຊິມາແຕ່ງເຮົາ. ຜູ້ສາວມັນຄິດນະ ບັດນີ້ຜູ້ສາວກໍເລີຍຄິດໄດ້ ໂອ້ຍ ບໍ່ເປັນໄປບໍ່ໄດ້ດອກ ປ່ຽນໃຈຊະດອກເຮົາ ປ່ຽນໃຈຊະດອກເຮົາ ຫາເອົາຄົນໃໝ່ຊະ ເພາະວ່າຢູ່ເມືອງໄທມັນກໍຫຼາຍຢູ່ດອກ. ຊິຖ້າເອົາຜູ້ນັ້ນບໍ່ໄດ້ດອກ ເພາະວ່າເບິ່ງແລ້ວລາວກໍບໍ່ມີຫຍັງຊິມາແຕ່ງເຮົາ ອາໄສຊິຂາຍເຂົ້ານາ ກໍຝົນບໍ່ຕົກຟ້າບໍ່ລົງ ມັນແລ້ງແບບນີ້ ມັນຫຼ້າມັນຊວຍເລີຍ ຮອດເດືອນ 8 ຍັງບໍ່ທັນໄດ້ກ້າຢູ່. ກໍເລີຍ ບ່າວຂວັນໃຈກໍເລີຍແຕ່ງເປັນເພງ ແປດສອງຫົນ ຄົນປ່ຽນໃຈພີ່ນ້ອງ. ນີ້ແຫຼະ ນາກໍຫາງ່າຍກຸນໆຢູ່ພີ່ນ້ອງ ເດືອນ 8 ແລ້ວຍັງບໍ່ທັນໄດ້ມີນ້ຳມີໜອງ ຍັງບໍ່ທັນໄດ້ໄດ້ກ້າໄດ້ຫຍັງຢູ່ ເຮັດຈັ່ງໃດຊິໄດ້ກິນເຂົ້າບາດນີ້. ພໍສ່ຳເຮົາຍັງວ່າສ່ຳຫິວເຂົ້າເນາະ ຜູ້ບ່າວຜູ້ສາວຕິຕັ້ງຄວາມຫວັງໄວ້ວ່າປີໜ້າຊິແຕ່ງກັນ ອາໄສຂາຍເຂົ້າຂາຍປາ ບັດສຸດທ້າຍແລ້ວຝົນບໍ່ມາ ຟ້າບໍ່ສົ່ງ ກໍເລີຍຊິບໍ່ໄດ້ກັນ ກໍເລີຍຜູ້ສາວກໍເລີຍປ່ຽນໃຈໄປຫາຄົນໃໝ່ບາດນີ້. ຊ່າງເຖາະ ບ່າວຂວັນໃຈກໍເລີຍຄິດໄດ້ ແຕ່ງເປັນຜົນງານເພງ ແປດສອງຫົນ ຄົນປ່ຽນໃຈ. ຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີ ທາງຢູທູບ ຊື່ວ່າຂວັນໃຈລູກທຸ່ງພີ່ນ້ອງເນາະ. ຊິມີຫຼາຍໆເພງຢູ່ດອກພີ່ນ້ອງເອີຍ ມ່ວນໆກໍຟັງນຳກັນເດີພີ່ນ້ອງເດີ.